ວ່າຂັ້ນຕ່ຳໃນການປ່ຽນນີ້ກໍຄືຢູ່ທີ່ 10 ໂດລາເນາະ. ເຊິ່ງຂ້າພະເຈົ້າຈະປ່ຽນທັງໝົດເລີຍເນາະ, ກົດເຂົ້າໄປເລີຍ 23.53 ເນາະ. ເຊິ່ງວ່າລາຄາມັນກະເທົ່າກັນເລີຍເນາະ, 1 ໂດລາເທົ່າກັບ 1 USDT ເລີຍ. ແລ້ວເຮົາກໍມາເລືອກໂຕນີ້ເນາະ, ເຮົາມາເລືອກເປັນ Oak Crypto Mini ເຊິ່ງວ່າເຮົາບໍ່ຮອດ 500 ເນາະ, ເຮົາກໍຈະມາເລືອກໂຕນີ້ເນາະ, ເຊິ່ງວ່າລາຍໄດ້ສະເລ່ຍແລ້ວກໍຄື 8 ຫາ 15 ເປີເຊັນຕໍ່ເດືອນເນາະ. ແລ້ວມັນທຳກຳໄລໃຫ້ທຸກໆມື້ເລີຍເນາະ. ບັດນີ້ເຮົາກໍມາເລືອກຫຼຽນທີ່ເຮົາມີເນາະ, ກໍຄື 23.53 ເຮົາກໍກົດທັງໝົດເລີຍເນາະ. ສະແດງວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ BC ເສັງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວແພລດຟອມ Oak Smart ເນາະ, ເຊິ່ງວ່າເປັນແພລດຟອມທີ່ວ່າອອມຄຣິບໂຕ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນໜ້າຫຼັກຂອງແພລດຟອມ Oak Smart ເນາະ, ເຊິ່ງວ່າຄລິບນີ້ກໍຈະມາຣີວິວຂັ້ນຕອນໃນການຖອນລາຍໄດ້ ແລ້ວກໍເອົາລາຍໄດ້ໄປຝາກກິນດອກຕໍ່ເນາະ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂອເຄ. ເພື່ອນໆເຂົ້າໄປສາມຂີດເນາະ, ແລ້ວເຮົາເຂົ້າໄປ Asset Profile. ອັນນີ້ກໍຈະເປັນລາຍໄດ້ຂອງເຮົາເນາະ, ເຊິ່ງວ່າລາຍໄດ້ລວມທັງໝົດມີຢູ່ທີ່ 83.53 ເນາະ, ເຊິ່ງວ່າຂ້າພະເຈົ້າຝາກໄປຢູ່ທີ່ 60 ໂດລານະ, ເຊິ່ງວ່າມັນທຳກຳໄລຢູ່ທີ່ 23.53 ໂດລາເນາະ, ເຊິ່ງວ່າຈະມາຖອນ 23 ໂດລານີ້ໄປນຳກັນເລີຍເນາະ. ໂຕນີ້ກໍຈະເປັນແຖບທີ່ທຳທຸລະກຳຢ່າງຕ່າງໆເນາະ. ອັນນີ້ກໍຈະເປັນຖອນທຶນຂອງເຮົາອອກມາເນາະ. ອັນນີ້ກໍຈະເປັນການປ່ຽນເນາະ, ເຊິ່ງວ່າເຮົາເຂົ້າໄປແລກປ່ຽນກ່ອນເນາະ. ແຕ່ວ່າປັດຈຸບັນນີ້ຫຼຽນຂອງເຮົານີ້ມັນເປັນໂດລາເນາະ, ໃຫ້ເຮົາມາປ່ຽນເປັນ USDT ກ່ອນເນາະ, ເຊິ່ງວ່າຂັ້ນຕ່ຳໃນການປ່ຽນນີ້ກໍຄືຢູ່ທີ່ 10 ໂດລາເນາະ. ເຊິ່ງຂ້າພະເຈົ້າຈະປ່ຽນທັງໝົດເລີຍເນາະ, ກົດເຂົ້າໄປເລີຍ 23.53 ເນາະ, ເຊິ່ງວ່າລາຄາມັນກະເທົ່າກັນເລີຍເນາະ, 1 ໂດລາເທົ່າກັບ 1 USDT ເລີຍ. ຈາກນັ້ນເຮົາກໍກົດເຂົ້າໄປ Accept Operation ໃນ ກົດເຂົ້າໄປ. ຈາກນັ້ນເຮົາກໍອ່ານເບິ່ງເພື່ອຄວາມຖືກຕ້ອງເນາະ, ຈາກນັ້ນເຮົາກໍກົດຢືນຢັນໄດ້ເລີຍ. ເຊິ່ງວ່າໃນການປ່ຽນຖືວ່າສຳເລັດເນາະ. ບັດນີ້ເຮົາກໍກັບຄືນເຂົ້າໄປໜ້າເກົ່າເນາະ, ກົດເຂົ້າໄປເລີຍ. ບັດນີ້ຖ້າວ່າເຮົາຢາກຈະເອົາກຳໄລເນາະມາຝາກຕໍ່, ເຮົາກໍກົດເຂົ້າໄປ Open a Deposit ນີ້ເລີຍ. ແລ້ວເຮົາກໍມາເລືອກໂຕນີ້ເນາະ, ເຮົາມາເລືອກເປັນ Oak Crypto Mini ເຊິ່ງວ່າເຮົາບໍ່ຮອດ 500 ເນາະ, ເຮົາກໍຈະມາເລືອກໂຕນີ້ເນາະ, ເຊິ່ງວ່າລາຍໄດ້ສະເລ່ຍແລ້ວກໍຄື 8 ຫາ 15 ເປີເຊັນຕໍ່ເດືອນເນາະ. ແລ້ວມັນທຳກຳໄລໃຫ້ທຸກໆມື້ເລີຍເນາະ. ບັດນີ້ເຮົາກໍມາເລືອກຫຼຽນທີ່ເຮົາມີເນາະ, ກໍຄື 23.53 ເຮົາກໍກົດທັງໝົດເລີຍເນາະ. ຈາກນັ້ນເຮົາກໍ Open Deposit ເນາະ, ແລ້ວສະເລ່ຍກໍຄືເຮົາຈະໄດ້ 1.8953 ໂດລາຕໍ່ເດືອນເນາະ, ໃນມູນຄ່າທີ່ເຮົາໄປຝາກນີ້ເນາະ. ເຊິ່ງວ່າແພລດຟອມນີ້ຈະໃຫ້ເປີເຊັນໜ້ອຍ, ແຕ່ວ່າມັນເປັນການອອມຊັບເນາະ ເພື່ອສະສົມໄລຍະຍາວເນາະ. ເຊິ່ງວ່າຂ້າພະເຈົ້າຈະໄປຖອນ 23.53 ນີ້ອອກໄປກະເປົາເກັບຫຼຽນເນາະ. ເຮົາກໍເຂົ້າໄປ Asset Profile ນີ້ເລີຍ. ຈາກນັ້ນເຮົາກໍ Withdraw Fund ເລີຍເນາະ. ເຮົາກໍມາເລືອກສະກຸນເງິນທີ່ເຮົາຕ້ອງການທີ່ຈະຖອນອອກໄປເນາະ. ແລ້ວເຮົາກໍມາເລືອກເຄືອຂ່າຍ ວ່າເຮົາຈະເລືອກເຄືອຂ່າຍຕົວໃດເນາະ, ເຊິ່ງວ່າຂ້າພະເຈົ້າຈະເລືອກເຄືອຂ່າຍ BSC ເຊິ່ງວ່າມັນເປັນເຄືອຂ່າຍຂອງ BNB ຖືວ່າຄ່າທຳນຽມມັນກໍບໍ່ແພງເນາະ. ຈາກນັ້ນເຮົາກໍວາງເລກກະເປົາຂອງເຮົາເລີຍເນາະ, ວາງເລກກະເປົາຂອງເຮົາເລີຍ, ເຊິ່ງວ່າຂ້າພະເຈົ້າຈະໂອນໄປ Binance ເນາະ. ເຮົາຈະຖອນຈາກແພລດຟອມຕົວອື່ນເນາະ, ເຮົາກໍເຂົ້າໄປ Deposit ເນາະ, ຝາກເຂົ້າມາເລີຍ. ແລ້ວກໍມາເລືອກເຄືອຂ່າຍເນາະ, ເຄືອຂ່າຍນີ້ສຳຄັນຫຼາຍເນາະ, ຂ້າພະເຈົ້າຈະເລືອກ BNB ຕົວນີ້ນີ້. Copy ແລ້ວເຮົາກໍເອົາເລກກະເປົາມາວາງນີ້ເລີຍເນາະ. ເຊິ່ງວ່າຖອນຂັ້ນຕ່ຳນີ້ແມ່ນ 20 USDT ເນາະ, ເຮົາກໍ ຫຼຽນຂອງເຮົາມີຢູ່ທີ່ 23.53 ເນາະ, ເຮົາຖອນທັງໝົດເລີຍ, ກົດທັງໝົດເລີຍເນາະ. ເຊິ່ງວ່າຄ່າທຳນຽມໃນການຖອນນີ້ກໍຄື 1 USDT ເນາະ. ຫຼຽນທີ່ເຮົາຈະໄດ້ຮັບນີ້ 22.53 ເນາະ. ເຮົາກວດເບິ່ງເລກກະເປົາຢ່າງໝົດແລ້ວເນາະ, ຈາກນັ້ນເຮົາກົດຖອນໄດ້ເລີຍ. ແລ້ວຈາກນັ້ນເຮົາກໍກົດຢືນຢັນເນາະ. ເຊິ່ງວ່າຕົວນີ້ນີ້ແມ່ນເວົ້າເລື່ອງຄວາມປອດໄພຂອງຜູ້ໃຊ້ແພລດຟອມເອງເນາະ. ເຮົາກໍ copy ເອົາເລກຕົວນີ້ເນາະ. ກໍມາວາງເລີຍ. ບັດນີ້ເຮົາຈະໄປເອົາ 2FA ເນາະ. ຫຼັງຈາກນັ້ນເຮົາກໍກົດ submit ເລີຍເນາະ. ຈາກນັ້ນກໍກົດຢືນຢັນອີກຄັ້ງ. ເຊິ່ງວ່າການຖອນນີ້ຖືວ່າສຳເລັດເນາະ. ມັນຈະໃຊ້ເວລາຢູ່ 24 ຊົ່ວໂມງເນາະ. ເຊິ່ງວ່າປັດຈຸບັນນີ້ຢູ່ໃນຂັ້ນຕອນໃນການກວດສອບຢູ່ເນາະ. ຫຼັງຈາກທີ່ເຮົາລໍຖ້າເປັນເວລາໄດ້ໜຶ່ງແລ້ວເນາະ, ບັດນີ້ເຮົາໄປກວດເບິ່ງວ່າການຖອນຖືວ່າເຂົ້າປາຍທາງແລ້ວບໍ່ເນາະ. ເຂົ້າໄປບ່ອນສາມຂີດນີ້ ແລ້ວເຂົ້າໄປບ່ອນ Fund Management ເນາະ, ກົດເຂົ້າໄປ ແລ້ວເຂົ້າໄປບ່ອນ Withdraw Fund ເນາະ. ແລ້ວໃຫ້ເຮົາເລື່ອນຂຶ້ນເບິ່ງເນາະ. ຖືວ່າຖານະປັດຈຸບັນນີ້ຖືວ່າສຳເລັດເນາະ. ບັດນີ້ເຮົາໄປກວດເບິ່ງບັນຊີປາຍທາງວ່າມັນເຂົ້າຫຼືບໍ່ເນາະ. ເຊິ່ງວ່າຂ້າພະເຈົ້າຖອນເຂົ້າບັນຊີ Binance ເນາະ. ເຊິ່ງວ່າຫຼຽນເຂົ້າມາເປັນທີ່ຮຽບຮ້ອຍເນາະ 22.53 ເນາະ. ສະແດງວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ. ເຊິ່ງວ່າມັນໃຊ້ເວລາຢູ່ກໍບໍ່ຮອດຊົ່ວໂມງເນາະ. ຜູ້ໃດທີ່ວ່າເບິ່ງຄລິບວິດີໂອແລ້ວສົນໃຈຢາກຈະມາອອມ cryptocurrency ເນາະ, ບໍ່ວ່າຈະເປັນຫຼຽນໃດກໍແລ້ວແຕ່ເນາະ, ເພື່ອນໆກໍສາມາດເຂົ້າໄປສຶກສາເບິ່ງ ແລ້ວກະອອມຊັບໄປນຳກັນເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.